ບັນຍາກາດຍາມແລງ. ນ້ຳອອກເກືອບບໍ່ໄດ້ເລີຍ ຄົນເອີຍ. ນີ້ ນີ້ແຫຼະ. ກາບທັກທາຍສະບາຍດີ FC ເບິດສູ່ຄູ່ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍູບ. ສຳລັບຕອນແລງວັນນີ້ ບ່າວຍູບກະໄດ້ອອກໄປເຍືອງຂຽດອີກຄັ້ງເນາະ, ເພາະວ່ານີ້ກະ 2-3 ວັນກ່ອນນີ້ແມ່ນຝົນຕົກຕະຫຼອດເລີຍ, ບໍ່ຄ່ອຍໄດ້ອອກໄປຫາກິນ ເພາະວ່າຝົນນີ້ຕົກນີ້ບໍ່ຢຸດບໍ່ເຊົາເລີຍ ຕົກຕະຫຼອດ. ວັນນີ້ກໍເລີຍມີໂອກາດ ຝົນເຊົາຕົກ ກໍໄດ້ອອກໄປຫາເລີຍ. ເອົ້າ ຈັ່ງໃດກໍມີແຕ່ຝາກຕິດຕາມເບິ່ງຄລິບແບບຍາວໆເລີຍ. ເສັ້ນທາງນີ້ ໂອ້ ເຈື່ອນເບິດ ໄປບໍ່ໄດ້ເລີຍ. ສຳລັບລົດຈັກນີ້ ລົດຈັກກໍຍັງໄປບໍ່ໄດ້ ມັນເຈື່ອນນີ້ຫຼາຍອີ່ຫຼີ. ຕົກຮອບນີ້ນີ້ 2-3 ມື້ ມັນຕົກບໍ່ເຊົາເລີຍ ຕົກທັງວັນທັງຄືນເລີຍ ບໍ່ຍອມເຊົາຈັກເທື່ອ. ແຖວນັ້ນກໍມັນເຈື່ອນເບິດ ສຸດທາງພຸ້ນແຫຼະມັນເຈື່ອນ. ເຫັນບໍ່ ເຈື່ອນເບິດເລີຍເສັ້ນທາງຕົວນີ້. ສ່ຳຊາເຂົາຊິມາແປງນີ້ ຍັງດົນ. ໂອ້ ບ່ອນນີ້ນີ້ ຊ່ວງກ່ອນໆນີ້ໄປໄດ້ຢູ່ ແຕ່ວ່າຕອນນີ້ນີ້ມັນເຈື່ອນຕື່ມອີກ. ມັນເຈື່ອນລົງແຕ່ເທິງຫັ້ນ ມັນຖົມເບິດເລີຍ ຈົນໄປບໍ່ໄດ້ແລ້ວດຽວນີ້. ລົດຈັກນີ້ກະໄປຍາກແຫຼະ ຄັນໄປສອງສາມຄົນນີ້ແຮງຍາກ. ຖ້າວ່າຜູ້ດຽວນີ້ໄປບໍ່ໄດ້ເລີຍ. ແຕ່ວ່າເຂົາບໍ່ໄປດອກດຽວນີ້ ເພາະວ່າມັນເຈື່ອນໃໝ່ໆ. ຖ້າວ່າດົນນີ້ ແດດສ່ອງມາ ແລ້ວກະດິນມັນຄ່ອນຂ້າງແຫ້ງ ເຂົາຈະມາຂຸດຕໍ່ອີກ ເພາະວ່າມັນຈຳເປັນ. ຖ້າວ່າເຮົາບໍ່ຂຸດກໍໄປບໍ່ໄດ້. ນີ້ ທາງເກົ່າເຂົາຂຸດ ຄວາມລຳບາກ. ໂອ້ ນີ້ ໂຕນີ້ນີ້ເຂົາມາຂຸດໃໝ່ໆເດ້ ມື້ວານມື້ຊືນນີ້ແຫຼະ ຊ່ວງຝົນນີ້ຍັງບໍ່ທັນເຊົາຕົກ ເຂົາມາຂຸດ. ໂອ້ ອັນຕະລາຍສຸດໆ. ນີ້ ຂະໜາດເຮົາຍ່າງໄປກະຍັງຍາກນີ້ ຖ້າວ່າຂີ່ລົດນີ້ແຮງອັນຕະລາຍນີ້ ຄັນຕົກລົງນີ້ແລ້ວເລີຍເດ້. ໂອ້ ບໍ່ຢາກໃຫ້ເວົ້າເສັ້ນທາງໂຕນີ້ ລຳບາກສຸດໆ. ຖ້າວ່າຊ່ວງຝົນຕົກນີ້ເຮົາບໍ່ກ້າຍ່າງໄປຊ້ຳ ມັນເຈື່ອນລົງເລີຍແຕ່ເທິງເບິດ. ໂອ້ ງຽບສະໜິດເລີຍ ບໍ່ໄດ້ຍິນສຽງນົກມັນຮ້ອງຊ້ຳ. ຕອນນີ້ກໍເວລາ 6 ໂມງແລ້ວ. ບັນຍາກາດຍາມແລງ ຊ່ວງຝົນບໍ່ຕົກກະບັນຍາກາດປະມານນີ້ແຫຼະ. ຫັ້ນ ຟາກເບິ່ງຫັ້ນນີ້ ບາງທີຝົນຍັງຕົກເດ້ ເຕັມແຕ່ເມກ. ນີ້ທາງມັນແຕ່ບ່ອນນີ້ແຫຼະຍັງງາມ ແລ້ວກະບໍ່ມື່ນເວລາເຮົາໄປຕອນຝົນຕົກກະຢ່າ ເພາະວ່າເຂົາເອົາຂີ້ຫີນມາປູ. ວ້າ ຫ້ວຍແຖວນີ້ກະນ້ຳຫຼາຍແລ້ວທຸກຄົນເອີຍ. ນີ້ ຫ້ວຍໂຕນີ້ນີ້ປົກກະຕິນີ້ນ້ຳນີ້ໜ້ອຍດຽວ ແຕ່ວ່າຕອນນີ້ນີ້ຫຼາຍ ມັນມີສອງສາຍອີກ ຫ້ວຍມັນມາໂຮມກັນ ລວມທັງໝົດນີ້ເປັນສາມສາຍເລີຍຢູ່ນີ້. ບໍລິເວນນັ້ນແມ່ນກົກຕາວທີ່ເຂົາປູກໄວ້. ນີ້ ນ້ຳນີ້ຫຼາຍອີ່ຫຼີ. ໂອ້ ບັດກາຍແຕ່ນີ້ໄປພຸ້ນອີກຫັ້ນ ມັນເຈື່ອນອີກ ເຈື່ອນເບິດເລີຍ. ນີ້ ໂອ້ ຖ້າວ່າຊ່ວງຝົນຕົກນີ້ ມັນເຈື່ອນລົງເລີຍ. ແບບນີ້ນີ້ ເຮົາບໍ່ກ້າຍ່າງໄປຊ້ຳ. ໂອ້ ອັນຕະລາຍ. ນີ້ ໂອ້ ເປັນຕາຢ້ານອີ່ຫຼີ ຖ້າວ່າເຮົາໄປຊ່ວງຝົນຕົກນີ້ ບໍ່ກ້າໄປຊ້ຳ ແບບນີ້. ທາງເຂົາເບີກໃໝ່ກະແນວນີ້ແຫຼະ ອັນຕະລາຍເລີຍ. ບັນຍາກາດຍາມແລງ ເສັ້ນທາງນີ້ບ່ອນນີ້ແຫຼະ ຄ່ອນຂ້າງງາມ ບໍ່ເພ ດິນມັນບໍ່ເຈື່ອນ ເພາະວ່າຕາພັງນີ້ມັນມີຂີ້ຫີນປົນນຳ ມັນກະເລີຍບໍ່ເຈື່ອນ. ບັນຍາກາດຝັ່ງເບື້ອງຫັ້ນນີ້ໜ້າຈະແມ່ນຝົນຕົກ. ບ່ອນນີ້ນີ້ມັນບໍ່ເຈື່ອນ ເພາະວ່າມີແຕ່ຫີນ ມັນເປັນພະລານຫີນເລີຍ. ໂອ້ ນ້ຳນີ້ມັນອອກບໍ່ແຕ່ເທິງພຸ້ນແຫຼະ. ນ້ຳໂຕນີ້ນີ້ສະອາດເດ້. ເຂົາຈົກເປັນຊັ້ນເປັນຊັ້ນ. ໂອ້ ນ້ຳອອກບໍ່ທຸກຄົນເອີຍ. ໂອ້ ນ້ຳແບບນີ້ແຫຼະສະອາດສຸດ ເຮົາກິນ. ເພາະວ່າເຂດເຮົານີ້ນ້ຳອອກບໍ່ແນວນີ້ນີ້ສະອາດ. ໂອ້ ເພາະວ່າມັນໄຫຼຕາມຫ້ວຍນີ້ຄ່ອນຂ້າງເປື້ອນແລ້ວທຸກຄົນເອີຍ. ເຮົາຍ່າງລົງກະຕອນນີ້ກະໃກ້ຮອດແລ້ວຫັ້ນ ຢູ່ລຸ່ມຈະແມ່ນບ່ອນທີ່ເຮົາຈະເລີ່ມເຍືອງຂຶ້ນເທິງ ເຍືອງຂຶ້ນເລີຍຕາມຫ້ວຍໂຕນີ້. ແຕ່ວ່າວັນນີ້ນີ້ເຮົາລົງໄວແດ່ ເພາະວ່າມື້ກ່ອນ ວັນກ່ອນນີ້ແມ່ນເຮົາລົງຄ່ອນຂ້າງຊ້າ. ເຮົາລົງມື້ນີ້ນີ້ ເຮົາມາຖ້າບາດດຽວນີ້ກະມືດແລ້ວ. ເຮົາຈະໄດ້ເຍືອງຕໍ່ເລີຍ ມັນຈຶ່ງບໍ່ເສຍເວລາ ເຮົາລົງມາຖ້າອີກ. ຢູ່ລຸ່ມຈະແມ່ນຫ້ວຍແລ້ວທຸກຄົນເອີຍ. ເຮົາຈະນັ່ງຖ້າຢູ່ນີ້ແຫຼະ. ນ້ຳນີ້ຫຼາຍ ເຮົານັ່ງຖ້າກະບໍ່ດົນດອກ ເພາະວ່າຕອນນີ້ກະ 6 ໂມງປາຍແລ້ວ ໃກ້ຊິມືດແລ້ວ. ນີ້ ນ້ຳນີ້ຫຼາຍເລີຍ. ໂອ້ ທາງໄປບ້ານອາໂລດ. ໂອ້ ແບບນີ້ນີ້ໜ້າຈະບໍ່ໄດ້ຂຽດແລ້ວ ຕາມເບິ່ງ. ບໍ່ໄດ້ ເຮົາກະຕ້ອງເຍືອງເລີຍ. ມີແຕ່ເຮົາຊິເຍືອງເລີຍຈັກໜ້ອຍ ເພາະວ່າບໍ່ມີຫ້ວຍອື່ນແລ້ວທີ່ເຮົາຈະໄປເຍືອງ ເພາະວ່າເຮົາບໍ່ໄປຫ້ວຍໂຕນີ້. ຫ້ວຍໂຕນີ້ນີ້ຄ່ອນຂ້າງຍາວ ເຮົາໄປເຍືອງກະ ຖ້າວ່າເປັນຊ່ວງກ່ອນນີ້ ໃຄແນ່ຢູ່ຄຸ້ມ ເຮົາໄປເຍືອງຫ້ວຍໂຕນີ້. ຂຽດນີ້ເຮົາໄດ້ໂຕແມ່ນີ້ປະມານແປດເກົ້າໂຕກະໂອເຄແລ້ວ ແຕ່ວ່າດຽວນີ້ນີ້ຢ້ານບໍ່ໄດ້ພໍໂຕເລີຍ. ແຕ່ເຮົາລອງເຍືອງເບິ່ງຈັກໜ້ອຍ. ຕອນນີ້ກະມືດແລ້ວເນາະ ແຕ່ເຮົາຈະເລີ່ມເຍືອງເລີຍ. ເຫັນບໍ່? ເວລາ 7 ໂມງແລ້ວ ບັນຍາກາດກະເລີ່ມມືດແລ້ວ ແຕ່ເຮົາຈະອອກເຍືອງເລີຍ. ໂອ້ ຕາມເບິ່ງນີ້ໜ້າຈະບໍ່ມີຂຽດ ນ້ຳກະຫຼາຍອີ່ຫຼີ. ໂອ້ຍ ແບບນີ້ນີ້ອາດຈະບໍ່ໄດ້ພໍໂຕເລີຍກະມີເດ້. ນ້ຳນີ້ມັນໄຫຼແຮງ ຈັກຊິຂ້າມໄດ້ຢູ່ບໍ່ແບບນີ້. ນີ້ ແຮງເດ້ນ້ຳໂຕນີ້. ໂອ້ ໂຕທຳອິດເລີຍ ຂຽດຫຼັງຂຽວໂຕນ້ອຍໆ ເຮົາຈັບໄດ້. ແຕ່ເຮົາຊິເຍືອງອີກ. ໂອ້ ແຕ່ວ່າເຮົາເຍືອງໄປກະບໍ່ໄດ້ ຕາມເບິ່ງຂຽດບໍ່ມີຊ້ຳ. ເຮົາ ເຫັນຂຽດວາງຢາຢູ່ນີ້ ຂຽດນ້ອຍ. ໂອ້ ບໍ່ຄ່ອຍມີຂຽດແລ້ວທຸກຄົນເອີຍ. ເຮົາເຍືອງນີ້ກໍໄກເຕີບແລ້ວ ແຕ່ວ່າຂຽດນີ້ເຮົາບໍ່ໄດ້ເຫັນປານໃດ. ໂຕໜຶ່ງສອງໂຕນີ້ແຫຼະເຮົາຈັບໄດ້. ເຮົາເຫັນຂຽດອີກຢູ່ເທິງຫັ້ນ ແຕ່ວ່າໂຕນັ້ນນີ້ໄຄແນ່ ໃຫຍ່ໜ້ອຍໜຶ່ງ ແມ່ນແຕ່ເຮົາຈະຂຶ້ນໄປຈັບເລີຍ. ໂອ້ຍ ຟາກເບິ່ງຫັ້ນນີ້ບໍ່ເຫັນມີຂຽດຄືກັນ. ໂຕໃຫຍ່ນີ້ໜ້າຈະແມ່ນໂຕແມ່. ໂຕນີ້ນີ້ໃຫຍ່ກວ່າ ໃຫຍ່ກວ່າໂຕອື່ນໆອີກ. ເຮົາເຫັນໂຕແມ່ຢູ່ເທິງ ແຕ່ວ່າເຮົາບໍ່ຖ່າຍ ເພາະວ່າມັນຢູ່ບ່ອນຍາກ ເຮົາຈະຂຶ້ນໄປຈັບເລີຍ. ໂອ້ ເກືອບບໍ່ໄດ້ເລີຍ ຄົນເອີຍ. ນີ້ໂຕແມ່ເຮົາໄດ້. ໂອ້ ເກືອບບໍ່ໄດ້. ໂອ້ ມັນຢູ່ບ່ອນຍາກ ແມ່ນແຕ່ເຮົາຊິເຍືອງຕໍ່ເລີຍ. ຂຽດນີ້ບໍ່ຄ່ອຍມີເດ້ທຸກຄົນເອີຍ. ໂອ້ ຂຽດນີ້ບໍ່ຄ່ອຍມີເລີຍ ຂຽດນ້ອຍນີ້ກໍບໍ່ມີ. ຂຽດໂຕແມ່ນີ້ແຫ້ງແລ້ວບາດນີ້. ເຮົາເຍືອງຮອບນີ້ນີ້ ໜ້າຈະແມ່ນໂຕໜຶ່ງນີ້ແຫຼະເຮົາໄດ້ ໄດ້ແຕ່ໂຕດຽວ. ໂອ້ ຝົນກໍເລີ່ມຊິຕົກແຫຼະ. ເຮົາໄປແຕ່ລະເທື່ອນີ້ ມີແຕ່ຝົນຕົກເລີຍ ກາງຄືນນັ້ນ. ນີ້ ຫ້ວຍຊາຍນີ້ນີ້ສະອາດ ນ້ຳນີ້ໃສ ແຕ່ວ່າຂຽດນີ້ບໍ່ມີຄືກັນ. ໂອ້ ຫ້ວຍໂຕນີ້ນີ້ ເພາະວ່າຢູ່ເທິງຫັ້ນບໍ່ມີຄົນຢູ່ ບໍ່ມີບ້ານຄົນ ກໍເລີຍມັນສະອາດມັນໃສແບບນີ້ແຫຼະ. ເຮົາຊິລົງກັບຄືນ. ເຮົາເຍືອງຫ້ວຍໂຕນີ້ ນ້ຳນີ້ຫຼາຍ. ເຮົາເຫັນຂຽດອີກ ຂຽດນ້ອຍ. ເອົ້າ ມັນໂດດເສີຍ. ຢູ່ເທິງກໍຍັງມີຢູ່ ຂຶ້ນໄປຈັບເລີຍ. ຢູ່ເທິງຈະແມ່ນຂຽດ ຂຽດຕາປາດ. ບາງຢາເຮົາເຫັນຢູ່ຫັ້ນນີ້ ສາມໂຕ ມັນຢູ່ໃກ້ໆກັນ. ເຮົາເຫັນໂຕໜຶ່ງອີກ. ໂອ້ ເກືອບຖືກຢຽບແຫຼະ. ນີ້ ເຫັນບໍ່? ໂອ້ ຫັ້ນຢູ່ເທິງຍັງໂຕໜຶ່ງ ຂຽດຕາປາດ. ເຮົາຍັດໂຕນີ້ກ່ອນ ແລ້ວຈຶ່ງຄ່ອຍຂຶ້ນໄປຈັບຕໍ່. ບ່ອນນີ້ແຫຼະ ໄຄແນ່ ເຮົາຈັບໄດ້ສີ່ໂຕເລີຍ. ມັນຢູ່ໃກ້ໆກັນ. ເຮົາເຍືອງຮອບນີ້ນີ້ໂຄດຍາກເລີຍທຸກຄົນເອີຍ ເພາະວ່ານ້ຳນີ້ຫຼາຍ ຂ້າມໄປຂ້າມມານີ້ກະລຳບາກແຮງ. ບາງບ່ອນເຮົາກະຂ້າມບໍ່ໄດ້ ຈຳເປັນຕ້ອງໄດ້ໄປທາງໂຕມັນຍາກ. ໂອ້ ຫັ້ນອີກ ຂຽດນ້ອຍສອງໂຕ. ບໍ່ຄ່ອຍໄດ້ເຫັນຂຽດຊ້ຳ. ເອົ້າ ມັນໂດດໜີແຫຼະຫັ້ນ. ວ້າ ຫ້ວຍອັນນີ້ ນ້ຳນີ້ອຸ່ນເດ້ ຫ້ວຍໂຕນີ້. ໂອ້ ຫັ້ນຂຽດ ເຮົາເຫັນຂຽດແລ້ວ ມີແຕ່ເຮົາຈະຂຶ້ນໄປຈັບເລີຍ. ໂອ້ ຂຽດຕາປາດ. ຕາດສູງອີ່ຫຼີ ແຕ່ວ່າເຮົາຈະບໍ່ເຍືອງຫ້ວຍໂຕນີ້ ເຮົາຈະກັບຄືນອີກ. ຫັ້ນ ລູກກະທາງ. ມັນຍັງນ້ອຍ. ເຮົາຈະບໍ່ຈັບ ປ່ອຍໄວ້ ປ່ອຍໄວ້ໃຫ້ມັນໃຫຍ່ ມັນໃຫຍ່ກວ່ານີ້ ນີ້ເຮົາຈັບ ເພາະວ່າສ່ຳແຂນ ອັນນີ້ມັນຍັງນ້ອຍ. ເພາະວ່າບາງຄົນນີ້ເຂົາມາເຫັນນີ້ເຂົາຈັບເດ້ ແຕ່ວ່າສຳລັບບ່າວຍຸບນີ້ ເພາະວ່າສັດໂຕມັນຍັງນ້ອຍແນວນີ້ນີ້ ເຮົາບໍ່ຄວນຈັບ ປະໄວ້ໃຫ້ມັນໃຫຍ່ ເຮົາຈຶ່ງຈັບ. ລູກແນວນີ້ນີ້ ຢາກໃຫ້ມັນໃຫຍ່ ຖ້າວ່າເຮົາຈັບນັບແຕ່ມັນນ້ອຍ ອັນນີ້ກະມັນສູນພັນໄວ. ປ່ອຍໃຫ້ມັນໃຫຍ່ ໃຫ້ມັນຂະຫຍາຍກ່ອນ ແລ້ວຈຶ່ງຈັບ. ໜູອີກໂຕໜຶ່ງເຮົາໄດ້ ຖືວ່າໄຄແນ່ຢູ່ແບບນີ້. ນີ້ມັນໄປຕາມເຄືອໂຕນີ້ພໍດີ ຂ້ອຍດຶງເຄືອໂຕນີ້ນີ້ ດຶງລົງ ມັນຕົກນ້ຳເລີຍ. ຂ້ອຍຍ່າງໄປຈັບເລີຍ ນ້ຳມັນບໍ່ແຮງປານໃດ ມັນໄຫຼເບື້ອງນີ້ ມັນຂຶ້ນບໍ່ໄດ້. ໂອ້ ຫາງມັນຍາວເດ້ ໜູຊະນິດນີ້. ຂ້ອຍເຍືອງເບິ່ງຫັ້ນ ຂ້ອຍເຫັນກະທາງ ກະທາງໂຕນ້ອຍໆ. ຂ້ອຍເຫັນໜູອີກ ມັນອອກມາ ຂ້ອຍຈັບເລີຍ. ມີແຕ່ເຮົາຈະຂຶ້ນໄປເບິ່ງກະທາງເລີຍວ່າມັນໃຫຍ່ບໍ່. ແຕ່ວ່າເຮົາເຍືອງເບິ່ງແຕ່ລຸ່ມຫັ້ນ ມັນບໍ່ໃຫຍ່ປານໃດ. ບໍ່ໃຫຍ່ປານໃດ ກະສ່ຳໂຕຢູ່ລຸ່ມຫັ້ນແຫຼະ. ໂຕເຫັນວາງຢານີ້ ໂຕແມ່ນີ້ເຮົາບໍ່ເຫັນ. ເອົ້າ ມີແຕ່ເຮົາຊິຍ່າງໄປ. ຕອນນີ້ນີ້ເຮົາເຍືອງກະໃກ້ສຸດແລ້ວ ຫ້ວຍໂຕນີ້ ໃກ້ຊິຮອດບ່ອນແຍກທີ່ເຮົາຈະອອກເມືອບ້ານ. ກະທາງນີ້ ໂຕໃຫຍ່ນີ້ເຮົາບໍ່ເຫັນ ເຫັນແຕ່ໂຕນ້ອຍໆ. ໂອ້ ຂຽດນ້ອຍ. ເຮົາເຈີໜູອີກໂຕໜຶ່ງຢູ່ນີ້ ແຕ່ວ່າມັນຂຶ້ນຕົ້ນໄມ້ເລີຍ ຂຶ້ນຢູ່ບົນສູງຫັ້ນ. ໂອ້ຍ ມັນໄດ້ຍິນສຽງຂ້ອຍຍ່າງມາແຕ່ເທິງພຸ້ນ ວ່າຊິລົງລຸ່ມ. ເອົ້າ ເຫັນໜູເສີຍ ແຕ່ວ່າມັນຂຶ້ນກ່ອນແຫຼະ. ມື້ນີ້ນີ້ເຮົາເຫັນສາມໂຕໜູ ແຕ່ວ່າເຮົາໄດ້ແຕ່ໂຕໜຶ່ງ. ໂຕທຳອິດນີ້ບໍ່ແມ່ນແນວອື່ນ ເຮົາຂ້າມຫ້ວຍນີ້ບໍ່ໄດ້ ກໍເລີຍບໍ່ໄດ້ໄປຈັບ. ໂອ້ ຖ້າມີປືນນີ້ບໍ່ເຫຼືອ ແຕ່ວ່າໂຕນີ້ເຖິງວ່າມີປືນກະເຮົາຍິງບໍ່ທັນ ເຮົາບໍ່ເຫັນນະ ມັນໜີກ່ອນ. ໂອ້ ມື້ນີ້ນີ້ເຮົາເພາະໜູອີກ ກະທາງສອງໂຕ ແຕ່ວ່າມັນບໍ່ໃຫຍ່ ຖ້າວ່າໃຫຍ່ນີ້ເຮົາເອົາແລ້ວ. ຮອດນີ້ນີ້ ຂຽດນີ້ໜ້າຈະບໍ່ມີແລ້ວ. ນີ້ແຫຼະຂຽດທີ່ເຮົາໄດ້ ກໍໄດ້ແຕ່ສ່ຳນີ້. ມີແຕ່ເຮົາຊິເມືອ ແລ້ວກໍໄປຫາໜໍ່ໄມ້ຕໍ່ອີກ. ຮອດນີ້ນີ້ເຮົາວ່າບໍ່ມີຂຽດ ບັດໄປເຫັນຂຽດໂຕແມ່ອີກ. ນີ້ ຕອນຈັບນີ້ເຮົາບໍ່ຖ່າຍ ເພາະວ່າມັນຢູ່ບ່ອນນີ້ນີ້ຍາກ ເວລາເຮົາຈັບ ມັນຊິເຮັດແນວນີ້ນີ້ບໍ່ໄດ້ເດ້. ນີ້ແຫຼະ ເພາະວ່າໂຕແມ່ນີ້ເຮົາໄດ້ສອງໂຕແລ້ວ ແຕ່ຊິຂຶ້ນໄປເບິ່ງໜໍ່ໄມ້ ບ່ອນທີ່ຂ້ອຍເອົາຊຸດກ່ອນກໍຢູ່ຫັ້ນແຫຼະ ແຕ່ວ່າເຮົາຊິຂຶ້ນໄປເບິ່ງຕໍ່ ເພາະວ່າມີເຮົາກໍເອົາ ບໍ່ມີເຮົາກໍເມືອເລີຍ. ຄືຊິບໍ່ມີແຫຼະຕາມເບິ່ງ. ໂອ້ ຊຸດກ່ອນຂ້ອຍກໍຮັກເອົາແຖວນີ້ແຫຼະ ແຕ່ວ່າເທື່ອນີ້ນີ້ບໍ່ເຫັນມັນປົ່ງໃໝ່. ໜໍ່ໄມ້ໂຕນີ້ແຫຼະຄັກສຸດ ແຕ່ວ່າມັນບໍ່ປົ່ງແລ້ວ. ໂອ້ ນີ້ ໜໍ່ດຽວ. ໂອ້ ມີຢູ່ມັນປົ່ງ ແຕ່ວ່າຍັງບໍ່ທັນສູງ ຫາກະປົ່ງໃໝ່ໆນີ້ແຫຼະ. ນີ້ ຫັກເອົາເລີຍ. ໂອ້ ໂຕນີ້ເຮົາຈົ່ງໄວ້. ນີ້ ໜໍ່ໄມ້ນີ້ເຮົາຂຶ້ນໄປຫັກນີ້ກໍໄດ້ຢູ່ ແລ້ວເຮົາຊິຂຶ້ນໄປເບິ່ງອີກ ແຕ່ວ່າຕອນຂຶ້ນນີ້ແມ່ນບໍ່ໄດ້ຖ່າຍ ເພາະວ່າມັນຍາກ. ນີ້ແຫຼະ ສຳລັບໜໍ່ໄມ້ທີ່ເຮົາຂຶ້ນໄປຫັກແຕ່ເທິງອີກ ກໍໄດ້ຫຼາຍຢູ່ ໄດ້ແຕ່ໜໍ່ໃຫຍ່ໆເລີຍ. ແລ້ວເຮົາຈະປອກໆຢູ່ນີ້ ຕອນປອກນີ້ແມ່ນອາດຈະບໍ່ໄດ້ຖ່າຍ ເພາະວ່າບໍ່ມີຂາຕັ້ງກ້ອງ. ເຮົາປອກແລ້ວ ແລ້ວເຮົາຈຶ່ງຄ່ອຍເມືອອີກ ຍັງຢູ່ເທິງອີກ ເຮົາເມືອເອົາ. ເຮົາປອກລຽບຮ້ອຍນີ້ ເຕັມຖົງຢາງເລີຍ. ໂຕນີ້ແມ່ນເຮົາຈະຍັດໃສ່ຖົງໂຕເຮົາໃສ່ຂຽດນີ້ ເພາະວ່າມັນເຕັມແລ້ວ. ເຮົາຈະເລີ່ມເຍືອງຕໍ່ອີກ. ຕອນນີ້ນີ້ໜໍ່ໄມ້ເຮົາກະຍັດໃສ່ລຽບຮ້ອຍ ແລ້ວກະເຮົາໄປຫັກເອົາໂຕຢູ່ເທິງອີກ. ຕອນນີ້ເຮົາກະໄດ້ຍ່າງອອກຈາກຫ້ວຍແລ້ວ. ອັນນີ້ກະຄືສວນໝາກນັດ ເຮົາຍ່າງເມືອທາງລັດເລີຍ. ໂອ້ ຂຽດ ຂຽດນ້ອຍ ຈັກ ໂອ້ ບໍ່ເຫັນ ທາງມັນຫົກ ໂອ້ ທາງມື່ນ ເຮົາຍ່າງເມືອເລີຍ. ນີ້ ຜົນງານນີ້ເຮົາຈະມາເບິ່ງຢູ່ເຮືອນ. ຮອດບ້ານແລ້ວ. ຊິໃຫ້ພໍ່ເອົາໜໍ່ໄມ້ອອກກ່ອນ. ຖົງຢາງນີ້ກໍຈະແມ່ນໜໍ່ໄມ້. ສຳລັບຂຽດກໍເບິດແຕ່ສ່ຳນີ້ແຫຼະ. ໜໍ່ໄມ້ ແລ້ວກະໜູອີກ. ສຳລັບຜົນງານມື້ຄືນນີ້ ເບິດແຕ່ສ່ຳນີ້ແຫຼະ. ມີແຕ່ຊິໃຫ້ພໍ່ກັບແມ່ບໍລິຫານເລີຍ.